ສະຫວັດດີຄັບຜົມ ພີ່ນ້ອງຝັ່ງໄທ, ສະບາຍດີພີ່ນ້ອງຝັ່ງລາວ ພີ່ນ້ອງເອີຍ. ມື້ນີ້ມາພົບພໍ້ກັບບ່າວຫຼັ່ງ ພີ່ນ້ອງເອີຍ. ບ່າວຫຼັ່ງຊິມາເກັບບັນຍາກາດຖະໜົນຢູ່ໃນໝູ່ບ້ານ ແລ້ວກະເກັບບັນຍາກາດສວນ ພີ່ນ້ອງ, ສວນຢູ່ໃນໝູ່ບ້ານ ທຸກຄົນ ໃຫ້ພໍ່ແມ່ພີ່ນ້ອງເບິ່ງສວນຢູ່ໃນໝູ່ບ້ານ ທີ່ແບບວ່າກາງໝູ່ບ້ານຈັ່ງຊີ້ນີ້ ມັນຊິສວຍງາມສ່ຳໃດ ພີ່ນ້ອງໄປເບິ່ງກັນເດີ. ນີ້ ດຽວບ່າວຫຼັ່ງຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງ ຝາກພີ່ຝາກນ້ອງທາງບ້ານເຮົາຈັ່ງນີ້ ເພິ່ນບໍ່ເຄີຍເຫັນສວນຢູ່ໃນປະເທດໄທເປັນຈັ່ງໃດ ເພິ່ນຊິແບບວ່າຄວາມລະບຽບຮຽບຮ້ອຍ ແລ້ວກະຄວາມສະອາດຫຼາຍບໍ່ ແບບນີ້ນະພີ່ນ້ອງນະ. ດຽວໄປເບິ່ງກັນທຸກຄົນ. ປາດໂທ້ ທາງໜ້າບ່າວຫຼັ່ງນີ້ພີ່ນ້ອງເຫັນບໍ່ນີ້ ອັນນີ້ກໍຊິເປັນສວນບົວທຸກຄົນ ເປັນແບບວ່າອັນນັ້ນນະ ໜອງບົວ ແບບໜອງທີ່ແບບວ່າເພິ່ນໃສ່ແອ່ງປູນຈັ່ງຊີ້ນະທຸກຄົນນະ. ບ່າວຫຼັ່ງກໍຮ້ອງບໍ່ເປັນ ຮ້ອງບໍ່ເປັນທຸກຄົນ. ນີ້ເຫັນບໍ່ ບັນຍາກາດນະຮະ ດູດິທຸກຄົນ ບັນຍາກາດ ໂອ້ໂຫ ຄວາມສວຍງາມທຸກຄົນ ສວນຢູ່ໃນໝູ່ບ້ານພີ່ນ້ອງເອີຍ. ເບິ່ງແດ່ ເບິ່ງຊ່ອຍບ່າວຫຼັ່ງແດ່. ອັນທາງບ້ານບ່າວຫຼັ່ງນີ້ ອັນນີ້ເຂົາຊິຮ້ອງວ່າດອກເຂັມເດ້ທຸກຄົນນີ້ ດອກເຂັມແດງທຸກຄົນ. ແຕ່ວ່າທາງພີ້ບ່າວຫຼັ່ງກໍບໍ່ຮູ້ວ່າເພິ່ນຮ້ອງແນວໃດທຸກຄົນ. ອັນນີ້ກໍຊິເປັນແບບວ່າສາລາ ສາລາອີ່ຫຍັງ ບ່າວຫຼັ່ງກໍບໍ່ຮູ້ ສາລາກາງແບບນີ້ນະ ຢູ່ໃນໝູ່ບ້ານ ແບບວ່າມີວຽກມີງານຈັ່ງຊີ້ ເພິ່ນກະຊິປະຊຸມຢູ່ໃນໝູ່ບ້ານນີ້ແບບນີ້ນະທຸກຄົນນະ. ນີ້ ປາດໂທ້ ດຽວວ່າບ່າວຫຼັ່ງຊິພາຂຶ້ນໄປທາງເທິງທຸກຄົນນີ້. ເບິ່ງກັນ ໄປເບິ່ງກັນ ໄປເບິ່ງກັນພີ່ນ້ອງ. ຕົ້ນໄມ້ນີ້ກໍຊິມີຊື່ເດ້ທຸກຄົນນະ ຊື່ແນວນັ້ນແນວນີ້ ຕົ້ນນັ້ນຕົ້ນນີ້ ເອົາມາຈາກໃສຈັ່ງຊີ້. ບາງເທື່ອນີ້ມີ QR code ພ້ອມ ພີ່ນ້ອງ ພີ່ນ້ອງເອີຍ. ນີ້ ພີ່ນ້ອງເຫັນບໍ່? ໂອ້ໂຫ ຄວາມສວຍງາມ ບັນຍາກາດ. ອັນນີ້ເປັນຕົ້ນຈຳປາທຸກຄົນ ນີ້ເປັນຕົ້ນຈຳປານະຮະ. ທາງບ້ານບ່າວຫຼັ່ງນີ້ຮ້ອງຕົ້ນຈຳປານະພີ່ນ້ອງນະ ເປັນຕົ້ນຈຳປາ. ແລ້ວກະອັນນີ້ກໍຊິເປັນດອກໄມ້ ທາງບ້ານບ່າວຫຼັ່ງນີ້ມີຢູ່ທຸກຄົນ. ນີ້ເປັນໂອ່ງ ເປັນໂອ່ງຫີນພີ່ນ້ອງ ເປັນໂອ່ງແບບວ່າໂອ່ງມັງກອນຈັ່ງຊີ້ນະ ເພິ່ນເອົາມາປູກຕົ້ນບົວ ຫຼືວ່າຕົ້ນສາຍບົວຈັ່ງຊີ້ນະພີ່ນ້ອງນະ. ແຕ່ວ່າສາຍບົວນີ້ບ່າວຫຼັ່ງຄິດວ່າກິນໄດ້ມັ້ງພີ່ນ້ອງນະ ກິນໄດ້ມັ້ງນີ້ ບ່າວຫຼັ່ງຄິດວ່ານະ ກິນໄດ້ທຸກຄົນ. ມັນບໍ່ແມ່ນວ່າຄືແບບບົວໝາກຫັ້ນນະພີ່ນ້ອງນະ ມັນຊິເປັນໜາມ ແຕ່ອັນນີ້ມັນຊິເປັນບົວອ່ອນນະພີ່ນ້ອງນະ ກິນລຳກິນດອກໄດ້ຈັ່ງຊີ້ນະທຸກຄົນ. ເຫັນບໍ່ທຸກຄົນ? ໂອ້ໂຫ ຄວາມງຽບສະຫງັດ ແລະກະຄວາມແບບວ່າເປັນທຳມະຊາດນະພີ່ນ້ອງນະ. ເຂົ້າມາໃນນີ້ສະຫວ່າງສະໄຫວເບິດພີ່ນ້ອງເອີຍ ສະຫວ່າງສະໄຫວ ຄວາມສວຍງາມຈັ່ງຊີ້ນະ. ປາດໂທ້ ທຸກຄົນເອີຍ ນີ້ໆ ໄປເບິ່ງນຳກັນ ໄປເບິ່ງຊ່ອຍກັນພີ່ນ້ອງ. ທາງບ້ານບ່າວຫຼັ່ງນະບໍ່ມີດອກພີ່ນ້ອງ ແບບນີ້ ທາງບ້ານບ່າວຫຼັ່ງນະບໍ່ມີທຸກຄົນ. ຄວາມສວຍງາມ ແລ້ວກໍຄວາມເປັນລະບຽບຮຽບຮ້ອຍຢູ່ໃນແບບນີ້ນີ້ບໍ່ມີເລີຍທຸກຄົນ. ແລ້ວກໍຄວາມອຸດົມສົມບູນ ຄວາມຈະເລີນຈັ່ງຊີ້ຍັງຫ່າງໄກກັນຫຼາຍພີ່ນ້ອງກັບປະເທດໄທ. ໃນນີ້ກໍຊິມີຫ້ອງນ້ຳທຸກຄົນນີ້ ອັນນີ້ຊິເປັນຫ້ອງນ້ຳເດີທຸກຄົນນີ້ເດີ ເພິ່ນບໍ່ໄດ້ເປີດໄຟຊື່. ນີ້ໆ ເຫັນບໍ່ນີ້ ກ້ອງວົງຈອນນີ້ກໍມີນີ້ທຸກຄົນນີ້ ເພິ່ນຕິດຕະຫຼອດທຸກຄົນ ກ້ອງວົງຈອນນີ້ຕິດຕະຫຼອດນະຮະທຸກຄົນ ຕິດ. ບາງເທື່ອກະຍ່າງໄປຫັ້ນກະເຫັນອີກນີ້ທຸກຄົນ ກ້ອງວົງຈອນນີ້ ຄວາມປອດໄພສູງທຸກຄົນ ຢູ່ໃນປະເທດໄທນີ້. ທາງເທິງເປັນຕົ້ນໄມ້ທີ່ວ່າສູງໆເລີຍເດ້ພີ່ນ້ອງ ຄ້າຍໆແບບປ່າເລີຍ ແຕ່ວ່າມັນມີແບບວ່າຕົ້ນໄມ້ທີ່ວ່າສວຍງາມນະພີ່ນ້ອງນະ. ນີ້ດູດິ ອັນນີ້ຈະເປັນຕົ້ນໝາກ ຫຼືວ່າຕົ້ນອີ່ຫຍັງວ່າ ຕົ້ນໝາກຕາວບໍ່ ບ່າວຫຼັ່ງກໍບໍ່ຮູ້ຄືກັນ ໜ້າຊິແມ່ນມັ້ງ ຕົ້ນໝາກຕາວທຸກຄົນ ຄືແບບວ່າຕົ້ນໝາກເລີຍທຸກຄົນ. ນີ້ຄ້າຍໆຕົ້ນໝາກພ້າວຈັ່ງຊີ້ນະພີ່ນ້ອງນະ ຕົ້ນໄມ້ກິນໝາກຈັ່ງຊີ້ ບໍ່ວ່າຕົ້ນຜັກຊູລົດ ຕົ້ນໄມ້ກິນໝາກ ຕົ້ນໝາກມ່ວງຈັ່ງຊີ້ ເພິ່ນກໍມີເບິດພີ່ນ້ອງເອີຍ. ປາດໂທ້ ຢູ່ປະເທດລາວບໍ່ມີເດ້ພີ່ນ້ອງ ແຕ່ວ່າບ່າວຫຼັ່ງເຫັນໃນຄລິບຢູ່ປະເທດໄທຈັ່ງຊີ້ນະພີ່ນ້ອງນະ ຄືວ່າບ່າວຫຼັ່ງໄປເອົານ້ຳແຂງຈັ່ງຊີ້ກໍເຫັນນະພີ່ນ້ອງນະ. ຢູ່ໃນປະເທດໄທນະ ມີສະພານລອຍຂ້າມຖະໜົນ ຂ້າມຖະໜົນ ສ່ວນໜ້ອຍດອກເພິ່ນຊິແບບວ່າແລ່ນຂ້າມຖະໜົນຈັ່ງຊີ້ນະພີ່ນ້ອງນະ ສ່ວນໜ້ອຍ. ສ່ວນມາກເພິ່ນກໍຄືມີແບບວ່າສະພານຂ້າມລຽບຮ້ອຍ ໃຫ້ລຽບຮ້ອຍນະພີ່ນ້ອງນະ ຄວາມປອດໄພຈັ່ງຊີ້. ແຕ່ວ່າປະເທດລາວນະ ຍັງບໍ່ມີເດ້ພີ່ນ້ອງ. ສຳລັບບ່າວຫຼັ່ງນີ້ເປັນຄົນສະຫວັນນະເຂດ ຢູ່ທາງມຸກດາຫານນັ້ນລະພີ່ນ້ອງ ທາງສະຫວັນນະເຂດ. ບ່າວຫຼັ່ງໄປຕະຫຼອດຢູ່ສະຫວັນນະເຂດນະ ຄືເມືອງຫຼວງຂອງສະຫວັນນະເຂດເລີຍນະພີ່ນ້ອງນະ ເມືອງຫຼວງໃຫຍ່ເລີຍແຫຼະ ແຕ່ວ່າບໍ່ມີໄດ໋ພີ່ນ້ອງ ສະພານຂ້າມຖະໜົນໄມ່ມີນະຮະທຸກຄົນ ຢູ່ໃນສະຫວັນນະເຂດນະໄມ່ມີ. ເປັນເມືອງຫຼວງຂອງປະເທດລາວເລີຍແຫຼະ ຫາກແຕ່ບໍ່ມີ ແຕ່ວຽງຈັນນີ້ບ່າວຫຼັ່ງກໍບໍ່ໝັ້ນໃຈເທົ່າໃດເດ້ ບ່າວຫຼັ່ງບໍ່ເຄີຍໄປຈັກເທື່ອ ເຄີຍໄປຢູ່ພີ່ນ້ອງ ຫາກແຕ່ວ່າບ່າວຫຼັ່ງກໍບໍ່ເຄີຍແບບວ່າໄປເລາະຫັ້ນເລາະນີ້ນະພີ່ນ້ອງເນາະ ສ່ວນມາກບ່າວຫຼັ່ງກໍໄປແຕ່ທຳງານ ທຳງານຢູ່ວຽງຈັນ ທຳງານໄດ້ 3 ເດືອນພີ່ນ້ອງ ບ່າວຫຼັ່ງໄປຕອນນັ້ນ ເພິ່ນໃຫ້ເດືອນລະ 500,000 ກີບເນາະພີ່ນ້ອງເນາະ ຄັນມາປຽບທຽບກັບຄູ່ມື້ນີ້ມັນກໍປະມານ 500,000 ກີບ ຮອດບໍ່ 400 ພີ່ນ້ອງ ເດືອນໜຶ່ງນະ ບ່າວຫຼັ່ງໄດ້ນະ ເດືອນໜຶ່ງ 500,000 ກີບ ແຕ່ກິນຢູ່ນຳເພິ່ນຈັ່ງຊີ້ນະພີ່ນ້ອງ ໄປເຮັດງານສ້ອມມໍໄຊທຸກຄົນ ໄປເຮັດງານສ້ອມມໍໄຊຢູ່ວຽງຈັນ 3 ມື້ ເຖົ້າແກ່ກໍເປັນເຖົ້າແກ່ຄົນຈີນຈັ່ງຊີ້ທຸກຄົນ ເວລາແບບວ່າມັນຂໍ້ເສຍກໍຄືແບບວ່າຍາມສື່ສານຈັ່ງຊີ້ທຸກຄົນ ຍາມສື່ສານເຮົາບັດບໍ່ຮູ້ພາສາຈີນເນາະ ເຮົາບັດເປັນຄົນລາວຈັ່ງຊີ້ ເຮົາບໍ່ເຂົ້າໃຈເພິ່ນເວົ້າຈັ່ງຊີ້ ເພິ່ນສັ່ງຫັ້ນສັ່ງນີ້ ເຮົາກໍບໍ່ເຂົ້າໃຈຈັ່ງຊີ້ນະ ບໍ່ຄືເຖົ້າແກ່ຄົນໄທເດ້ ບໍ່ຄືເຖົ້າແກ່ຄົນໄທ ແລ້ວກໍບໍ່ຄືແບບວ່າມາເຮັດງານຢູ່ໃນປະເທດໄທ ແບບຍາມເພິ່ນສັ່ງຫັ້ນສັ່ງນີ້ ໃຊ້ຫັ້ນໃຊ້ນີ້ຈັ່ງຊີ້ ເຮົາກໍພໍແບບວ່າເປັນແດ່ ຮູ້ຈັກເຂົ້າໃຈແດ່ຈັ່ງຊີ້ນະພີ່ນ້ອງນະ ພາສາໄທເຮົາກໍພໍອ່ານອອກແດ່ແບບນີ້ ແຕ່ວ່າເຮົາບໍ່ໄດ້ຮຽນເດ້ພີ່ນ້ອງນະ ສັງເກດເບິ່ງພີ່ນ້ອງ ນັກຮຽນຢູ່ໃນປະເທດລາວ ເປັນຫຍັງເຂົາຄືອ່ານພາສາໄທອອກ ທຸກຄົນເຂົ້າໃຈບໍ່? ເພາະວ່າພາສາໄທກັບພາສາລາວຈັ່ງຊີ້ ມັນຊິຄ້າຍໆກັນເດ້ທຸກຄົນ ພາສາໄທກັບພາສາລາວຊິຄ້າຍໆກັນ ແລ້ວກະຄ້າຍຄຽງກັນຈັ່ງຊີ້ນະພີ່ນ້ອງ ຫາກແຕ່ບໍ່ຄ້າຍຄຽງເທົ່າໃດດອກ ຫາກແຕ່ສ່ວນມາກ ຄືຢູ່ປະເທດລາວນີ້ ສ່ວນມາກໂທລະທັດ ຫຼືວ່າທີວີຈັ່ງຊີ້ທຸກຄົນ ກະເບິ່ງແຕ່ທີວີໄທ ເບິ່ງແຕ່ໜັງໄທ ໂທລະທັດຈານດາວທຽມຈັ່ງຊີ້ກະສົ່ງອອກເຂົ້າໄປຈາກໄທຈັ່ງຊີ້ນະພີ່ນ້ອງນະ ຄັນວ່າບໍ່ມີປະເທດໄທຢູ່ປະເທດລາວ ມັນກະໃຊ້ຈັ່ງໃດລະ ໃຊ້ໂທລະທັດ ເບິ່ງໂທລະທັດບໍ່ໄດ້ ຄັນຊິໄປເບິ່ງໂທລະທັດຫວຽດ ພາສາຫວຽດ ພາສາຈີນຈັ່ງຊີ້ ຊິເຂົ້າໃຈບໍ່ລະ ແມ່ນບໍ່ລະພີ່ນ້ອງ? ສ່ວນມາກກະມີແຕ່ເບິ່ງໜັງໄທ ທີວີໄທສູ່ຄົນ ໂອ້ ນີ້ ບ່າວຫຼັ່ງຄິດວ່າຊິໄດ້ເມືອບ້ານທຸກຄົນ ຄິດວ່າຊິໄດ້ເມືອບ້ານສິ້ນເດືອນ ເດືອນນີ້ແຫຼະພີ່ນ້ອງ ເມືອວັນທີ 1 ແລະທີນີ້ພໍດີອັນບໍ່ໄດ້ກັບທຸກຄົນ ແລ້ວກໍເລີຍຕ້ອງໄດ້ເຮັດງານຕໍ່ ເພາະວ່າບໍ່ມີຄົນເຮັດງານຊ່ອຍເຖົ້າແກ່ ເຖົ້າແກ່ເພິ່ນກະເຂົ້າໂຮງບານ ເພິ່ນກະອອກມາຈາກໂຮງບານ ແລ້ວກະເພິ່ນກະຕ້ອງລໍພັກຟື້ນສາກ່ອນ ເພິ່ນຈຶ່ງໄດ້ເຮັດງານທຸກຄົນ ບ່າວຫຼັ່ງກະຕ້ອງໄດ້ເຮັດງານຕໍ່ ບ່າວຫຼັ່ງກະເລີຍບໍ່ໄດ້ເມືອພີ່ນ້ອງ ເພາະວ່າເປັນງານແຕ່ງຂອງນ້ອງສາວບ່າວຫຼັ່ງນີ້ລະພີ່ນ້ອງ ບ່າວຫຼັ່ງກະມີແຕ່ຝາກເງິນເມືອຈັ່ງຊີ້ທຸກຄົນ ກະບໍ່ໄດ້ເມືອດ້ວຍຕົວເອງຈັ່ງຊີ້ພີ່ນ້ອງ ກະໂທລະສັບເອົາ ວິດີໂອຄໍເອົາຈັ່ງຊີ້ພີ່ນ້ອງ ແລ້ວກະຄິດວ່າ ປີໜ້າຈຶ່ງເມືອພີ່ນ້ອງເອີຍ ປີໜ້າຈຶ່ງເມືອ ປີນີ້ບໍ່ໄດ້ເມືອ ກະເລີຍທຳງານຕໍ່ທຸກຄົນ ອັນນີ້ກະເປັນວັນທີ 8 ແລ້ວເດີທຸກຄົນເດີ ເປັນວັນທີ 8 ຕົງກັບວັນເສົາພີ່ນ້ອງ ນີ້ພີ່ນ້ອງ ອັນນີ້ຊິເປັນໝູ່ບ້ານນະຮະທຸກຄົນ ຊິເປັນສວນຢູ່ໃນໝູ່ບ້ານນະຮະທຸກຄົນ ດູດິ ປາດໂທ້ ຄວາມສະຫວ່າງໄສວ ເພິ່ນເປີດໄຟນະ ເພິ່ນບໍ່ໄດ້ຢ້ານເປືອງໄຟເດີພີ່ນ້ອງ ເພິ່ນເປີດໃຫ້ຄວາມສະຫວ່າງທຸກຄົນເອີຍ ຫຼອດໄຟອັນນີ້ບໍ່ແມ່ນວ່າຄ່ຳປຶບແລ້ວເພິ່ນມາເປີດເອງເດ້ ບໍ່ແມ່ນເດ້ທຸກຄົນ ກໍຄືແບບວ່າເພິ່ນຕັ້ງເວລາ ຈັບເວລາໄວ້ໂລດ 5 ໂມງ ຫຼື 6 ໂມງຈັ່ງຊີ້ ເພິ່ນຕັ້ງໄວ້ 6 ໂມງເຄິ່ງຈັ່ງຊີ້ ມັນກໍເປີດເອງປັບໂລດ ຄືບ່າວຫຼັ່ງເຄີຍເຫັນ ເຫັນບ່າວຫຼັ່ງມານັ່ງຖ່າຍມື້ນັ້ນ ກະຊ່ວງປະມານຄ່ຳໆແຫຼະພີ່ນ້ອງ ບ່າວຫຼັ່ງມາຍ່າງ ຍ່າງມານັ່ງຫຼິ້ນ ມາກໍພໍດີເຫັນ ໂອ້ ບ່າວຫຼັ່ງຄິດວ່າ ປາດໂທ້ ຄວາມສະດວກສະບາຍ ສິ່ງອຳນວຍຄວາມສະດວກຢູ່ໃນປະເທດໄທນີ້ຖືວ່າຫຼາຍນະພີ່ນ້ອງນະ. ບ່າວຫຼັ່ງເມືອບ້ານຕອນນັ້ນທີ່ວ່າຜ່ານມານັ້ນ ປີຫຼັງໆນີ້ ຈັ່ງໃດລະ ເມືອກະ ໂອ້ ບໍ່ໄດ້ຢາກຢູ່ເລີຍນະ ບ້ານເຈົ້າຂອງກໍໄດ້ ມັນບໍ່ເປັນຕາຢູ່ນະພີ່ນ້ອງນະ ຫາເງິນກໍຍາກ ມີແຕ່ລາຍຈ່າຍ ຄືເມືອບ້ານບ່າວຫຼັ່ງກໍມີແຕ່ລາຍຈ່າຍ ແຕ່ລາຍຮັບເຮົາບໍ່ໄດ້ຈັ່ງຊີ້ນະພີ່ນ້ອງນະ. ແຕ່ວ່າຢູ່ພີ້ເຮົາຍັງວ່າ ຫາເງິນຫາທອງໄປຈັ່ງຊີ້ ຊື້ກິນເຮົາກໍຍັງວ່າເຮັດງານໄດ້ເງິນເດ້ລະ ແມ່ນບໍ່ລະພີ່ນ້ອງ? ກໍຕ້ອງມີແຕ່ແບບວ່າ ບ່າວຫຼັ່ງຄິດຕອນນີ້ກໍຄືແບບວ່າ ຕັ້ງໃຈເກັບເງິນເກັບທອງຈັ່ງຊີ້ນະທຸກຄົນນະ ຕັ້ງໃຈເກັບເງິນເກັບທອງ ພໍໄດ້ເງິນຫຼາຍໆ ແລ້ວຊິເຮັດບ້ານ ເຮັດບ້ານໃຫ້ແລ້ວທຸກຄົນນະ. ບ່າວຫຼັ່ງກໍວ່າຊິເມືອຖ່າຍບັນຍາກາດບ້ານໂຕບ່າວຫຼັ່ງກຳລັງສ້າງຢູ່ຫັ້ນແຫຼະທຸກຄົນ. ບ່າວຫຼັ່ງນະກຳລັງຕັ້ງເສົາໄວ້ ຄູນດິນໄວ້ ແລ້ວກະຍັງບໍ່ໄດ້ມຸງດອກພີ່ນ້ອງ ຍັງເກັບເງິນເກັບທອງຢູ່ ວ່າຊິເມືອຖ່າຍໃຫ້ພໍ່ແມ່ພີ່ນ້ອງຄົນໄທເພິ່ນເບິ່ງວ່າບ່າວຫຼັ່ງມາເຮັດງານຢູ່ໃນປະເທດໄທ ສິ່ງທີ່ບ່າວຫຼັ່ງໄດ້ກໍຄືອີ່ຫຍັງ. ສ່ວນມາກນະ ຄົນລາວມາເຮັດງານຢູ່ໃນປະເທດໄທນະທຸກຄົນ ກໍຄືແບບວ່າ ອັນດັບແລກກໍຄືແບບວ່າເຮືອນສາກ່ອນພີ່ນ້ອງເອີຍ. ອັນດັບແລກຜູ້ໃດກໍຄືແບບວ່າຢາກໄດ້ເຮືອນຊະກ່ອນ ເພາະວ່າຫຍັງ ບ້ານບ່າວຫຼັ່ງນະ ລຳບາກຊີ້ນະພີ່ນ້ອງ. ຄັນຫາເງິນຢູ່ບ້ານຈັ່ງຊີ້ ມັນກະບໍ່ເງິນ ຫາເງິນຫາທອງມັນກະບໍ່ພໍແບບວ່າເຮັດເຮືອນນະພີ່ນ້ອງນະ ມີແຕ່ໃຊ້ຈ່າຍໃນຄອບຄົວມັນກະເບິດແລ້ວພີ່ນ້ອງ ບາງເທື່ອກະບໍ່ພໍຊ້ຳ ຕ້ອງແບບວ່າດີ້ນລົນມາຫາເງິນຢູ່ໃນປະເທດໄທ. ກະຍັງດີວ່າມີປະເທດໄທ ຄັນບໍ່ມີປະເທດໄທກະຄືຊິແບບ ຈັກໄປຫາເງິນຢູ່ໃສ ກະບ່າວຫຼັ່ງກະຍັງຄິດຢູ່ເດ້ ໃນຊີວິດບ່າວຫຼັ່ງ ຄັນບໍ່ມີປະເທດໄທກະ ໂອ້ຍ ຈັກຊິໄປຫາເງິນຢູ່ໃສ. ຄັນຊິໄປຫວຽດນາມ ຈີນ ຈັ່ງຊີ້ນີ້ກະບໍ່ເຂົ້າໃຈພາສາເພິ່ນ ກະຍ້ອນວ່າມີປະເທດໄທ ບ່າວຫຼັ່ງກະຂໍຂອບບຸນຂອບຄຸນຫຼາຍໆ ປະເທດໄທ ແລ້ວກະກັບຄົນໄທຈັ່ງຊີ້ ເຖົ້າແກ່ຄົນໄທຈັ່ງຊີ້ ເພິ່ນໃຈດີ. ຄືບ່າວຫຼັ່ງຍ່າງໄປເຮັດງານ ຍ່າງມາແຕ່ເຮັດງານມື້ວານນີ້ນະທຸກຄົນ ລະຕອນແລງເພິ່ນຮ້ອງໄປ ຮ້ານທີ່ວ່າບ່າວຫຼັ່ງສົ່ງນ້ຳແຂງນັ້ນລະທຸກຄົນ ເພິ່ນຮ້ອງໄປວ່າ ມາເອົາປາຕັງໂກວ່າຊັ້ນ. ບ່າວຫຼັ່ງຍ່າງໄປເອົາ ປ້າ ເພິ່ນໃຫ້ປາຕັງໂກ ແລ້ວບາງເທື່ອເພິ່ນກະໃຫ້ລອງເທົ້າ ໃຫ້ເສື້ອຜ້າຈັ່ງຊີ້ນະພີ່ນ້ອງນະ ເພິ່ນໃຫ້ ແລ້ວກະເພິ່ນບໍ່ໄດ້ຫວັງສິ່ງຕອບແທນອີ່ຫຍັງເລີຍພີ່ນ້ອງນະ ກະຄືແບບວ່າເພິ່ນສົງສານເຮົາ ເພິ່ນເຫັນເຮົາເຮັດງານຂະຫຍັນຈັ່ງຊີ້ ເພິ່ນກະສົງສານເຮົາ ແລ້ວເພິ່ນກະເອັນດູເຮົານະພີ່ນ້ອງນະ. ນີ້ແຫຼະພີ່ນ້ອງ ເຂົາຮ້ອງວ່າມາເຮັດງານຢູ່ໃນປະເທດໄທ ຫຼືວ່າໄປເຮັດງານຢູ່ໃສກະຢ່າ ຄະແນນເຮົາຢາກຂີ້ຄ້ານ ເຮົາຕ້ອງຂະຫຍັນ ເຮົາຕ້ອງດຸໝັ່ນອົດທົນຈັ່ງຊີ້ທຸກຄົນ ໄປຢູ່ໃສກະບໍ່ອົດຕາຍພີ່ນ້ອງເອີຍ. ອັນນີ້ຄືຊິເປັນແບບວ່າສວນເດ້ທຸກຄົນເດີ ນີ້ເດີ ບ່າວຫຼັ່ງມາເລົ່າປະສົບການຊີວິດ ແລ້ວກະມາເລົ່າສິ່ງທີ່ບ່າວຫຼັ່ງເຄີຍພົບພໍ້ຈັ່ງຊີ້ນະພີ່ນ້ອງ ຈາກການທຳງານຊີ້ນະພີ່ນ້ອງນະ ແລ້ວກະໃຫ້ຜູ້ໃດຢາກມາເຮັດງານຢູ່ໃນປະເທດໄທ ໃຫ້ເບິ່ງຄລິບບ່າວຫຼັ່ງເປັນແຮງບັນດານໃຈເດີພີ່ນ້ອງເດີ. ຄັນສົມມຸດວ່າຊິມາຫາເງິນຢູ່ໃນປະເທດໄທ ຄັນຊິມາຫຼິ້ນຈັ່ງຊີ້ ບ້ານເຮົາມັນກະມີຢູ່ບ່ອນຫຼິ້ນນະ ຄັນຊິຫຼິ້ນຊິກິນນຳບ້ານເຮົາມັນກະມີ ບໍ່ຕ້ອງຈຳເປັນມາພີ້ດອກ. ຄັນວ່າຕັ້ງໃຈມາເກັບເງິນເກັບທອງ ກະຄືແບບວ່າຕ້ອງຂະຫຍັນເກັບເງິນເກັບທອງ ເກັບໄວ້ຫຼາຍໆ ແລ້ວຈຶ່ງເມືອບ້ານເຮົາຈັ່ງຊີ້ພີ່ນ້ອງ. ຄັນຊິຫຼິ້ນຊິກິນ ໄປຫຼິ້ນບ່ອນໃດມັນກະໄດ້ດອກ ຄັນແຕ່ວ່າຂໍພຽງແຄ່ເຮົາມີເງິນບໍ່ ແຄ່ນັ້ນລະ. ຄົນເຮົາຍ່າງລົມຫາຍໃຈ ຄູ່ມື້ນີ້ຫາຍໃຈອອກກະເງິນ ຫາຍໃຈເຂົ້າກະເງິນ ເພາະວ່າຫຍັງຕ້ອງໃຊ້ເງິນ. ຄັນຄືເມືອບ້ານບ່າວຫຼັ່ງນີ້ແຮ່ງໃຊ້ຫຼາຍພີ່ນ້ອງເອີຍ ໃຊ້ຫຼາຍ ເຮັດຫຍັງກະມີແຕ່ໃຊ້ເງິນ ແຕ່ມີແຕ່ລາຍຈ່າຍ ລາຍຮັບບໍ່ມີນັ້ນນະພີ່ນ້ອງນະ. ນີ້ທຸກຄົນ ອັນນີ້ກະບ່າວຫຼັ່ງມາເກັບບັນຍາກາດຢູ່ໃນສວນ ຢູ່ໃນໝູ່ບ້ານເດີພີ່ນ້ອງເດີ ໄປຝາກພີ່ຝາກນ້ອງທຸກຄົນທາງບ້ານເຮົາຈັ່ງຊີ້ ທາງ ສປປ ລາວ ທາງບ້ານບ່າວຫຼັ່ງພຸ້ນແຫຼະພີ່ນ້ອງ. ຄັນວ່າຖ່າຍແບບນີ້ FC ຄົນໄທເພິ່ນເບິ່ງຈັ່ງຊີ້ ເພິ່ນກະເຫັນແຫຼະນະພີ່ນ້ອງນະ ເພິ່ນກະເຄີຍເຫັນ ເພາະວ່າບ້ານເພິ່ນຈັ່ງຊີ້ມັນມີເບິດໃດ໋ ຢູ່ທຸກຈັງຫວັດ ຫຼືວ່າຢູ່ໃນໝູ່ບ້ານຈັ່ງຊີ້ນະ ຢູ່ທຸກໆໝູ່ບ້ານ ຢູ່ທຸກໆຈັງຫວັດຈັ່ງຊີ້ ຊິມີເບິດແບບນີ້ທຸກຄົນ ຄວາມສວຍງາມ ຄວາມລະອຽດ ຄວາມເປັນລະບຽບຮຽບຮ້ອຍ. ນີ້ພີ່ນ້ອງ ສວນຕົ້ນໄມ້ແບບນີ້ບ້ານເພິ່ນແຮ່ງຫຼາຍພີ່ນ້ອງເອີຍ ແຕ່ທາງບ້ານບ່າວຫຼັ່ງນະ ເພິ່ນຕັດໄມ້ ຕັດຕົ້ນໄມ້ທຳລາຍປ່າ. ໂອ້ຍ ເນາະພີ່ນ້ອງເນາະ ຄວາມແຕກຕ່າງກັນກະຫຼາຍພີ່ນ້ອງ ບາງຄົນເຂົາກະບໍ່ເຊື່ອ ບາງຄົນເພິ່ນກະບໍ່ເຊື່ອເດ້ວ່າ ວ່າສິ່ງທີ່ບ່າວຫຼັ່ງເວົ້າອອກໄປກະວ່າບ່າວຫຼັ່ງຂີ້ຕົວະ ບາງຄົນກະວ່າຈັ່ງຊີ້ ແຕ່ສຳລັບບ່າວຫຼັ່ງເນີ້ຍ ເວົ້າອອກຈາກໃຈ ເອົາຄວາມຈິງມາເວົ້າພີ່ນ້ອງ ບໍ່ໄດ້ຂີ້ຕົວະຜູ້ໃດ. ຈັກແຫຼະ ມະນຸດຖ້ຳມາເວົ້າວ່າຍ້ອງຍໍບ້ານເຈົ້າຂອງຈັ່ງຊັ້ນຈັ່ງຊີ້ ໄປເວົ້າຂີ້ຕົວະເຂົາຈັ່ງຊັ້ນຈັ່ງຊີ້ ຫາແຕ່ວ່າໃຫ້ເຈົ້າເບິ່ງແດ່ ກ່ອນຊິເວົ້າກະໄດ້ໃຫ້ເບິ່ງດີໆກ່ອນ ໃຫ້ເບິ່ງວ່າບ້ານເຈົ້າຂອງນະມັນເປັນແນວໃດຈັ່ງຊີ້. ນີ້ພີ່ນ້ອງເອີຍ ບ້ານເຈົ້າຂອງມັນດີຄືຄຳເຈົ້າຂອງວ່າບໍ່ຈັ່ງຊີ້ນີ້ ໃຫ້ເບິ່ງໝູ່ບ້ານເຈົ້າຂອງຊະກ່ອນ ຈຶ່ງໄປເວົ້າໃຫ້ບ້ານໝູ່ຈັ່ງຊີ້ນະທຸກຄົນນະ. ນີ້ທຸກຄົນ ສຳລັບຄລິບນີ້ບ່າວຫຼັ່ງກະຊິລ່ຳລາພາຈາກພໍ່ແມ່ພີ່ນ້ອງໄປແລ້ວ ກະຂໍກ່າວຄຳວ່າ ສະຫວັດດີຄັບຜົມ.